ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 17 ເມສາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ການນຳ ແລະ ມວນຊົນຊາວນະຄອນຫຼວງ ອັນເຊີນພະຄຳລົງມາຫົດສົງນ້ຳ ໂອກາດບຸນປີໃໝ່ລາວ. ໃນຕອນແລງວັນທີ 14 ເມສາ 2026 ທີ່ຜ່ານມາ, ຢູ່ທີ່ເດີ່ນກົມມະລຽນດ້ານໃນພະທາດຫຼວງວຽງຈັນ ໄດ້ຈັດພິທີອັນເຊີນພະພຸດທະຮູບຄຳລົງມາຫົດສົງນ້ຳ ໃນໂອກາດບຸນປີໃໝ່ລາວ ພ.ສ. 2569 ເປັນປະທານຂອງທ່ານ ສີລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພະເຖລານຸເຖລະ, ມີທ່ານ ຄຳໄລ ສີປະເສີດ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍບັນດາທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາການນຳນະຄອນຫຼວງວຽງຈັນ, ການນຳເມືອງໄຊເສດຖາ, ຫົວໜ່ວຍທຸລະກິດ, ບໍລິສັດ, ຫ້າງຮ້ານ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີໄດ້ຈັດທາງສາສະໜາ ເພື່ອອາລາທະນາອັນເຊີນພະພຸດທະສຸວັນສະຖານ ທຳມິກະລາດລົງສູ່ເຖນ, ອັນເຊີນພະຄຳປະທັບຢູ່ຫໍໄຕ້ທຽນໄຊບູຊາລັດຕະນະໄຕເປົ່າສັກເຄ, ໄຫວ້ພະຮັບສິນ, ກ່າວຄຳຖວາຍນ້ຳຫົດສົງ, ປັດໄຈເຄື່ອງໄສຍະທານ, ສູດປະລິດຕະມຸງຄຸນ, ເຂນບ້າງປັດໄຈຄາລະວະພະລັດຕະນະໄຕ, ກ່າວອະນຸໂມທະນາໂອກາດທຳ ແລະ ຮັບພອນຢາດນ້ຳ. ຈາກນັ້ນ, ທ່ານປະທານພິທີພ້ອມດ້ວຍພະເຖລານຸເຖລະ ໄດ້ຂຶ້ນໄປອັນເຊີນພະຄຳອົງລົງມາສູ່ເຖນ ເພື່ອໃຫ້ພະເຖລານຸເຖລະ ການນຳ ແລະ ມວນຊົນຊາວນະຄອນຫຼວງວຽງຈັນ ກໍຄືຜູ້ທີ່ເຂົ້າຮ່ວມພິທີ ໄດ້ຫົດນ້ຳອົບນ້ຳຫອມ ແລະ ນ້ຳສະອາດ ເພື່ອໃຫ້ພະພຸດທະຮູບອົງຄຳ ທີ່ເປັນພະຄູ່ບ້ານຄູ່ເມືອງ ທີ່ປະທັບຢູ່ພະທາດຫຼວງວຽງຈັນ ໄດ້ຢູ່ເຢັນເປັນສຸກຕະຫຼອດໄປ. ພາຍຫຼັງເອົາລົງມາໃຫ້ມວນຊົນຫົດສົງນ້ຳຕາມຮີດຄອງປະເພນີແລ້ວ ກໍໄດ້ອັນເຊີນກັບສະຖານທີ່ເດີມ. ນອກຈາກນີ້, ໃນພິທີຍັງໄດ້ຈັດໃຫ້ມີພິທີຫົດນ້ຳພະສົງທີ່ເຂົ້າຮ່ວມພິທີຕື່ມອີກ, ໂດຍມີການນຳ ແລະ ມວນຊົນຊາວນະຄອນຫຼວງວຽງຈັນ ພາກັນຫົດນ້ຳອົບນ້ຳຫອມ, ນ້ຳສະອາດ, ອັນໄດ້ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ປີໜຶ່ງມີໜຶ່ງຄັ້ງ, ນັ້ນກໍຄືໂອກາດບຸນປີໃໝ່ລາວ ຫຼື ບຸນກຸດສົງການ. ກອງຮ້ອຍຕຳຫຼວດຈະລາຈອນເມືອງໄຊທານີ ສຸມໃສ່ກວດກາການສັນຈອນຢ່າງເຂັ້ມງວດໃນໄລຍະສະຫຼອງປີໃໝ່ລາວ. ພັນຕີ ຄຳສີ ພັນທະວິໄຊ ຮອງຫົວໜ້າກອງຮ້ອຍຕຳຫຼວດຈະລາຈອນ ປກສ ເມືອງໄຊທານີ ໄດ້ໃຫ້ຮູ້ວ່າ ເພື່ອເຮັດໃຫ້ການສະຫຼອງບຸນປີໃໝ່ລາວປີນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພໃນການຂັບຂີ່ຍານພາຫະນະ, ຫຼີກລ່ຽງການເກີດອຸບັດຕິເຫດ, ກອງຮ້ອຍຕຳຫຼວດຈະລາຈອນເມືອງໄຊທານີ ໄດ້ສຸມໃສ່ເຮັດໜ້າທີ່ວິຊາສະເພາະຢ່າງເຂັ້ມງວດ, ເປັນຕົ້ນ ໄດ້ຕັ້ງດ່ານກວດກາການສັນຈອນພາຍໃນເມືອງໄຊທານີ. ໃນນີ້ມີຈຳນວນພົນ 70 ກວ່າສະຫາຍ, ໂດຍໄດ້ແບ່ງອອກເປັນສາມຈຸ. ໃນນີ້ມີຈຸປະຈຳການຄອຍເຫດ 24 ຊົ່ວໂມງ, ຈຸປະຈຳປ້ອມຫົກປ້ອມໃນທົ່ວເມືອງ ແລະ ຈຸດຕັ້ງດ່ານກວດກາຕາມເສັ້ນທາງຫຼວງ. ຜ່ານການຈັດຕັ້ງປະຕິບັດ ນັບແຕ່ວັນທີ 13 ຫາວັນທີ 16 ເມສານີ້ ເຫັນວ່າການສັນຈອນໃນໄລຍະຜ່ານມາແມ່ນມີຄວາມລົງລ່ຽນເບົາບາງ, ນັກຂັບຂີ່ສ່ວນຫຼາຍແມ່ນປະຕິບັດຕາມກົດລະບຽບຈະລາຈອນ, ແຕ່ກໍຍັງມີນັກຂັບຂີ່ລົດຈັກຈຳນວນໜຶ່ງທີ່ບໍ່ປະຕິບັດຕາມລະບຽບການສັນຈອນ, ເປັນຕົ້ນ ຜູ້ຂັບຂີ່ລົດຈັກບໍ່ໃສ່ໝວກກັນກະທົບ, ເມົາແລ້ວຂັບ, ເຊິ່ງເປັນສາເຫດໜຶ່ງພາໃຫ້ເກີດມີອຸບັດຕິເຫດ. ໃນໂອກາດນີ້, ພັນຕີ ຄຳສີ ພັນທະວິໄສ ໄດ້ຮຽກຮ້ອງມາຍັງຜູ້ຂັບຂີ່ລົດໃນການໄປມາທ່ຽວຫຼິ້ນຕາມສະຖານທີ່ທ່ອງທ່ຽວແຫ່ງຕ່າງໆ, ຈົ່ງມີສະຕິໃນການປົກປັກຮັກສາຊັບສິນທີ່ມີຄ່າຂອງຕົນ ແລະ ພ້ອມກັນປະຕິບັດບັນດາຂໍ້ຫ້າມໃນແຈ້ງການຢ່າງເຂັ້ມງວດ. ການໃຊ້ລົດໃຊ້ຖະໜົນ ໃຫ້ກຽດເຊິ່ງກັນແລະກັນ, ເອົາໃຈໃສ່ປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ ແລະ ຫ້າມເດັດຂາດ ເມື່ອດື່ມສິ່ງມຶນເມົາແລ້ວ ຫ້າມຂັບຂີ່ຍານພາຫະນະ ເພື່ອຫຼຸດຜ່ອນການເກີດອຸບັດຕິເຫດເສຍຊີວິດ ແລະ ຊັບສິນ. ສື່ມວນຊົນລາວ-ຈີນເຂົ້າຮ່ວມເກັບກຳຂ່າວລຽບຕາມແລວທາງລົດໄຟລາວ-ຈີນ. ບໍລິສັດທາງລົດໄຟລາວ-ຈີນຈຳກັດ ນຳພາສື່ມວນຊົນຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເຂົ້າຮ່ວມກິດຈະກຳເກັບກຳຂ່າວກ່ຽວກັບບັນຍາກາດລຽບຕາມແລວທາງລົດໄຟລາວ-ຈີນ ໃນຫົວຂໍ້ ຮ່ວມສຳຜັດບັນຍາກາດຕາມເສັ້ນທາງລົດໄຟລາວ-ຈີນ ເນື່ອງໃນໂອກາດເປີດດຳເນີນງານຂະບວນລົດໄຟຂ້າມແດນຄົບຮອບ 3 ປີ, ຈັດຂຶ້ນໃນວັນທີ 15 ຫາ 18 ເມສາ 2026. ໂອກາດນີ້, ສື່ມວນຊົນລາວ-ຈີນກໍໄດ້ໄປສຳພາດກ່ຽວກັບການເຄື່ອນໄຫວປະຕິບັດວຽກງານຢູ່ສະຖານີຫຼວງພະບາງ, ສູນບຳລຸງຮັກສາຫຼວງພະບາງ ແລະ ປະຊາຊົນທີ່ອາໄສຢູ່ທ້ອງຖິ່ນ ກ່ຽວກັບສະພາບການປ່ຽນແປງຂອງແຂວງຫຼວງພະບາງ ຫຼັງຈາກມີລົດໄຟລາວ-ຈີນ, ການເຄື່ອນໄຫວປະຕິບັດວຽກງານຢູ່ສະຖານີລົດໄຟນະຄອນຫຼວງວຽງຈັນ, ສະຖານີວຽງຈັນໃຕ້, ຈຸດຄ່ຽນຖ່າຍວຽງຈັນໃຕ້ ແລະ ເຂົ້າຮ່ວມກອງປະຊຸມເລົ່າເລື່ອງລາວທາງລົດໄຟລາວ-ຈີນ ຫົວຂໍ້ ສ້າງເສັ້ນທາງສາຍທອງຄຳ ອຳນວຍປະໂຫຍດໃຫ້ປະຊາຊົນລາວ-ຈີນ. ໃນນີ້ໄດ້ຮັບຟັງການປະກອບຄຳເຫັນຈາກຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນ, ກຸ່ມລົດໄຟແຫ່ງຊາດຈີນ, ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ກົມສື່ມວນຊົນ, ຄະນະໂຄສະນາອົບຮົມສູນກາງພັກ, ພະແນກສົ່ງເສີມການເຜີຍແຜ່ໂຄສະນາອົບຮົມສູນກາງພັກຈີນ, ຕົວແທນສື່ມວນຊົນລາວ ແລະ ຈີນ, ພະນັກງານທາງລົດໄຟລາວ-ຈີນ, ສູນຄຸ້ມຄອງການດຳເນີນງານນະຄອນຫຼວງວຽງຈັນ, ພະນັກງານຂັບລົດໄຟ, ສູນບຳລຸງຮັກສາຫຼວງພະບາງ, ວິທະຍາໄລເຕັກນິກວິຊາຊີບການລົດໄຟ ແລະ ບໍລິສັດຂົນສົ່ງ. ເສັ້ນທາງລົດໄຟລາວ-ຈີນ ພາກສ່ວນຢູ່ລາວ ເລີ່ມແຕ່ດ່ານບໍ່ເຕັນ ເຊິ່ງເປັນເຂດຊາຍແດນລະຫວ່າງສອງປະເທດ, ຜ່ານແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ວຽງຈັນ, ສິ້ນສຸດຢູ່ນະຄອນຫຼວງວຽງຈັນ, ເຊິ່ງອອກແບບກໍ່ສ້າງ ແລະ ດຳເນີນການຕາມມາດຕະຖານຂອງຈີນ, ມີຄວາມຍາວ 422.4 ກິໂລແມັດ, ຄວາມໄວອອກແບບ 160 ກິໂລແມັດຕໍ່ຊົ່ວໂມງ, ໄດ້ເປີດໃຫ້ບໍລິການເປັນທາງການໃນວັນທີ 3 ທັນວາ 2021 ພາຍໃຕ້ການເປັນສັກຂີພະຍານຂອງການນຳສູງສຸດລາວ ແລະ ຈີນ, ເຊິ່ງໄດ້ເປີດສັກກະລາດໃໝ່ໃຫ້ການຂົນສົ່ງທາງລົດໄຟຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ປ່ຽນແປງຮູບແບບການຂົນສົ່ງຂອງລາວຢ່າງເລິກເຊິ່ງ ແລະ ໄດ້ບັນລຸຄວາມປັດຖະໜາຂອງລາວ ທີ່ຈະຫັນປ່ຽນຈາກປະເທດບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມກັບພາກພື້ນທາງບົກ. ໃນວັນທີ 13 ເມສາ 2023 ທາງລົດໄຟລາວ-ຈີນ ໄດ້ເປີດໃຫ້ບໍລິການລົດໄຟໂດຍສານຂ້າມແດນເປັນທາງການ, ເຮັດໃຫ້ການເດີນທາງລະຫວ່າງນະຄອນຄຸນໝິງຫານະຄອນຫຼວງວຽງຈັນ ສາມາດໄປຮອດໄດ້ພາຍໃນມື້ດຽວ. ຮອງລັດຖະມົນຕີກະຊວງກະສິກຳສິ່ງແວດລ້ອມ ຊີ້ນຳໃຫ້ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງກັບສະພາບເສດຖະກິດ. ທ່ານ ປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານ ຢູ່ທີ່ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ໃນເມື່ອບໍ່ດົນມານີ້, ໂດຍໃຫ້ການຕ້ອນຮັບໂດຍອຳນວຍການ, ຮອງອຳນວຍການ ແລະ ບັນດາຄູອາຈານພາຍໃນວິທະຍາໄລກະສິກຳປ່າໄມ້ພາກເໜືອ. ໃນວາລະການມາເຄື່ອນໄຫວຢ້ຽມຢາມໃນຄັ້ງນີ້ ໄດ້ຮັບຟັງລາຍງານສະພາບໂດຍລວມຂອງການຈັດຕັ້ງປະຕິບັດວຽກງານ 6 ເດືອນຜ່ານມາ ແລະ ທິດທາງແຜນການປີ 2026 ຂອງວິທະຍາໄລກະສິກຳປ່າໄມ້ພາກເໜືອ ໂດຍທ່ານ ອຸ່ນເຮືອນ ໄຊຍະຈັກ ອຳນວຍການວິທະຍາໄລ. ໃນໂອກາດນີ້, ທ່ານຮອງລັດຖະມົນຕີໄດ້ມີຄຳເຫັນຊີ້ນຳໂອ້ລົມ, ເຊິ່ງທ່ານໄດ້ເນັ້ນໜັກໃຫ້ວິທະຍາໄລເອົາໃຈໃສ່ບາງຈຸດສຸມຄື ໃຫ້ສືບຕໍ່ເອົາໃຈໃສ່ປັບປຸງ, ກວດກາແບບແຜນວິທີເຮັດວຽກ, ແບບແຜນວິທີການນຳພາໃຫ້ສອດຄ່ອງກັບເງື່ອນໄຂສະພາບຕົວຈິງໃນແຕ່ລະໄລຍະ, ໂດຍສະເພາະໃນສະພາບການຫຍຸ້ງຍາກທາງດ້ານເສດຖະກິດ, ການຂາດແຄນນ້ຳມັນ ແລະ ລາຄານ້ຳມັນແພງໃນນີ້ ຕ້ອງເພີ່ມທະວີປັບປຸງແບບແຜນວິທີເຮັດວຽກໃຫ້ມີຄວາມເປັນເອກະພາບສູງ, ເອົາໃຈໃສ່ລະບອບການນຳພາແບບຫົວໜ້າດຽວ, ຕົກລົງເປັນໝູ່ຄະນະ, ມີການປຶກສາຫາລື, ມີການຄົ້ນຄວ້າຢ່າງຖີ່ຖ້ວນໃນແຕ່ລະການເຄື່ອນໄຫວ ແລະ ການນຳພາບົນຫຼັກການລວມຂອງພັກ ແລະ ສອດຄ່ອງກັບລະບຽບກົດໝາຍກ່ຽວຂ້ອງ, ສືບຕໍ່ຄົ້ນຄວ້າຄືນທາງດ້ານຫຼັກສູດ, ການດຶງດູດນັກຮຽນນັກສຶກສາ, ໂດຍສະເພາະໃນປີ 2026 ເຊິ່ງປັດຈຸບັນກໍກະກຽມຈະເຂົ້າກາງປີແລ້ວ, ໃຫ້ທາງຄະນະອຳນວຍການ, ບັນດາທ່ານຄະນະພາກວິຊາ, ລວມທັງຄູອາຈານຈົ່ງເອົາໃຈໃສ່ຄົ້ນຄວ້າ ແລະ ລະດົມຄວາມຄິດກັນຕື່ມ, ສືບຕໍ່ດຳເນີນວຽກງານໃນກົງຈັກຕ່າງໆຢ່າງເປັນປົກກະຕິ, ເປັນຕົ້ນ ລະບົບປະຊຸມການສ່ອງແສງ, ລາຍງານ ແລະ ກິດຈະກຳຕ່າງໆ ໃຫ້ມີລັກສະນະຕໍ່ເນື່ອງ, ໃຫ້ຄົ້ນຄວ້າການເຄື່ອນໄຫວຮູບແບບອື່ນ ທີ່ອາດຈະເປັນການທົດແທນ ຫຼື ເພີ່ມເຕີມ, ຄົ້ນຄວ້າ, ສະເໜີຄວາມເປັນໄປໄດ້ໃນການຈັດກອງປະຊຸມຖອດຖອນບົດຮຽນນຳບັນດາວິທະຍາໄລກະສິກຳ ແລະ ປ່າໄມ້ທົ່ວປະເທດໃນກາງປີ ເພື່ອຖອດຖອນບົດຮຽນລະຫວ່າງກັນ, ໂດຍແນໃສ່ປັບປຸງເຊິ່ງກັນແລະກັນຢ່າງກົງໄປກົງມາ, ສືບຕໍ່ເຄື່ອນໄຫວສ້າງກອບການຮ່ວມມືກັບບັນດາກົມ, ສູນ, ສະຖາບັນອ້ອມຂ້າງ, ກົນຈັກ, ກະຊວງ ເພື່ອຍາດແຍ່ງການຮ່ວມມື, ການຊ່ວຍເຫຼືອ, ລວມທັງການປັບປຸງຫຼັກສູດ, ການຄົ້ນຄວ້າຕ່າງໆ ແລະ ຍົກລະດັບຄູອາຈານໃຫ້ເປີດກວ້າງດ້ານວິໄສທັດ ແລະ ສ້າງຂີດຄວາມສາມາດຂອງຕົນ, ສືບຕໍ່ຍົກສູງສ້າງບົດບາດຂອງໂຮງຮຽນໃຫ້ກວ້າງຂວາງ ແລະ ເຂັ້ມແຂງອອກສູ່ສັງຄົມ, ໂດຍສະເພາະພາຍໃນແຂວງ ແລະ ບັນດາແຂວງພາກເໜືອ. ໃນໂອກາດລົງເຄື່ອນໄຫວຊຸກຍູ້ໃນຄັ້ງນີ້ ໄດ້ມອບອຸປະກອນເຄື່ອງຮັບໃຊ້ປະເພດຄອມພິວເຕີຕັ້ງໂຕະ ແລະ ເຄື່ອງປຣິນເຕີ ເພື່ອໃຫ້ວິທະຍາໄລນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານ ແລະ ສືບຕໍ່ປັບປຸງຫຼັກສູດໃຫ້ເປັນຕົວແບບນຳໜ້າໃຫ້ທັນກັບຍຸກສະໄໝ, ພ້ອມທັງສືບຕໍ່ຜັນຂະຫຍາຍຍຸດທະສາດຂອງກະຊວງກະສິກຳ ແລະ ສິ່ງແວດລ້ອມໃນໄລຍະໃໝ່ໃຫ້ເກີດດອກອອກຜົນ. ໄລຍະ 5 ປີຜ່ານມາ, ອົງການໄອຍະການປະຊາຊົນສູງສຸດສາມາດແກ້ໄຂຄະດີໄດ້ 56,000 ກວ່າເລື່ອງ. ໃນຜ່ານມາ, ອົງການປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ສຸມໃສ່ຈັດຕັ້ງປະຕິບັດວຽກງານກົນໄກການບໍລິການຜ່ານປະຕູດຽວ ຢູ່ໃນອົງການບໍລິຫານລັດຂອງຕົນ ໃນການຄຸ້ມຄອງບໍລິຫານໃຫ້ມີການຮັດກຸມ, ກະທັດຮັດ, ໂປ່ງໃສ, ວ່ອງໄວ ແລະ ສາມາດກວດສອບໄດ້, ແນໃສ່ສະກັດກັ້ນຊ່ອງວ່າງການຮົ່ວໄຫຼຂອງການເກັບລາຍຮັບ, ສ້າງຄວາມສະດວກວ່ອງໄວໃຫ້ແກ່ອົງການຈັດຕັ້ງພັກລັດ, ອົງການຈັດຕັ້ງສັງຄົມ, ນິຕິບຸກຄົນ ແລະ ປະຊາຊົນທີ່ມາໃຊ້ບໍລິການ ແລະ ພົວພັນວຽກງານຕ່າງໆ ໃຫ້ສະດວກວ່ອງໄວຂຶ້ນ. ທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ໄດ້ກ່າວວ່າ, ຄວາມໝາຍຂອງກົນໄກການບໍລິການຜ່ານປະຕູດຽວ ໝາຍເຖິງການແກ້ໄຂວຽກງານໃຫ້ການຈັດຕັ້ງ ແລະ ປະຊາຊົນທີ່ນອນໃນຂອບເຂດສິດອຳນາດຂອງອົງການບໍລິຫານລັດ ນັບແຕ່ຂອດຮັບຮອດສົ່ງຜົນຕອບ ໂດຍຜ່ານໜ່ວຍງານບໍລິການຂອງລັດບ່ອນດຽວ, ເຊິ່ງເມືອງໄຊເສດຖາແມ່ນໜຶ່ງໃນເກົ້າເມືອງ ແລະ ຕັ້ງຢູ່ໃຈກາງຂອງນະຄອນຫຼວງວຽງຈັນ, ມີເນື້ອທີ່ທັງໝົດ 145.3 ກິໂລຕາແມັດ, ມີຊາຍແດນຕິດກັບເມືອງໄຊທານີ, ສີສັດຕະນາກ, ຈັນທະບູລີ ແລະ ເມືອງຫາດຊາຍຟອງ, ມີ 48 ບ້ານ, 2,001 ໜ່ວຍ, 28,921 ຫຼັງຄາ, 26,455 ຄົວເຮືອນ, ມີພົນລະເມືອງ 126,188 ຄົນ, ຍິງ 64,355 ຄົນ, ແບ່ງອອກເປັນສອງເຂດຄື ເຂດເທດສະບານ 17 ບ້ານ, ເຂດຊານເມືອງ 31 ບ້ານ, ມີຄວາມໜາແໜ້ນຂອງພົນລະເມືອງ 856 ຕໍ່ຄົນຕໍ່ກິໂລຕາແມັດ. ການປະຕິບັດວຽກງານດັ່ງກ່າວໃນຜ່ານມາ ເລີ່ມແຕ່ວັນທີ 27 ມິຖຸນາ 2004 ໃນກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ຕົກລົງກຳນົດເອົາເມືອງໄຊເສດຖາເປັນຈຸດເຮັດທົດລອງ, ໄດ້ອອກຂໍ້ຕົກລົງສະບັບເລກທີ 378/ຈນວ ລົງວັນທີ 13 ກໍລະກົດ 2004 ວ່າດ້ວຍການກຳນົດຈຸດທົດລອງການບໍລິການຜ່ານປະຕູດຽວ. ຈາກນັ້ນໄດ້ເຊີນຊ່ຽວຊານຈາກສາທາລະນະລັດສັງຄົມນິຍົມຫວຽດນາມ ຈາກນະຄອນໂຮຈິມິນ ມາຝຶກອົບຮົມຂັ້ນຕອນຕ່າງໆແລ້ວ ໄດ້ຄົ້ນຄວ້າອອກນິຕິກຳແຕ່ງຕັ້ງຄະນະຮັບຜິດຊອບ ສ້າງແຜນການດຳເນີນງານການເຮັດທົດລອງ, ການເປີດຝຶກອົບຮົມໃຫ້ພະນັກງານ, ກຳນົດໜ້າວຽກເຂົ້າມາບໍລິການ, ຮ່າງກົດລະບຽບຂອງການບໍລິການປະຕູດຽວ, ຮ່າງຂໍ້ຕົກລົງວ່າດ້ວຍການເກັບຄ່າທຳນຽມ, ຄ່າແບບຟອມ, ຄ່າບໍລິການ. ພ້ອມນີ້ໄດ້ຮັບອຸປະກອນຮັບໃຊ້ຈຳນວນໜຶ່ງຈາກໂຄງການ GPAR ໂດຍປະຕິບັດຕາມກົນໄກການບໍລິການຜ່ານປະຕູດຽວຂອງເມືອງໄຊເສດຖາ ໄດ້ປະຕິບັດຕາມຫຼັກການຄື ກຳນົດຂັ້ນຕອນແກ້ໄຂຈໍລະຈອນ, ເອກະສານຕ້ອງກະທັດຮັດ, ຈະແຈ້ງ, ງ່າຍດາຍ ແລະ ສອດຄ່ອງກັບກົດໝາຍ, ສິດ ແລະ ໜ້າທີ່ຮັບຜິດຊອບຂອງອົງການປົກຄອງທ້ອງຖິ່ນແຕ່ລະຂັ້ນ, ແຕ່ລະພາກສ່ວນທີ່ກ່ຽວຂ້ອງ ແລະ ລະບົບການພົວພັນປະສານງານຂອງພາກສ່ວນດັ່ງກ່າວຕ້ອງຈະແຈ້ງ, ທຸກລະບຽບການບໍລິການ, ຄ່າແບບຟອມ, ຄ່າບໍລິການ, ຄ່າທຳນຽມ, ການກຳນົດເວລາຈະຕ້ອງໄດ້ປະກາດໄວ້ຢ່າງເປີດເຜີຍ ໃຫ້ຜູ້ມາພົວພັນວຽກງານໄດ້ຮູ້, ໄດ້ເຫັນ ແລະ ໄດ້ອ່ານຢ່າງຈະແຈ້ງ, ຮັບຄຳຮ້ອງຄຳສະເໜີເອກະສານຕ່າງໆ ແລະ ສົ່ງຜົນຕອບຂອງອົງການຈັດຕັ້ງ ຫຼື ປະຊາຊົນພາກສ່ວນຕ່າງໆ ຢູ່ພຽງຈຸດດຽວ, ການພົວພັນປະສານງານລະຫວ່າງພາກສ່ວນຕ່າງໆຂອງລັດ ເພື່ອແກ້ໄຂຄຳສະເໜີຂອງປະຊາຊົນ ແມ່ນໜ້າທີ່ຄວາມຮັບຜິດຊອບຂອງອົງການຈັດຕັ້ງລັດ, ຫຼີກລ່ຽງບໍ່ໃຫ້ປະຊາຊົນໄປແລ່ນວິ່ງເຕັ້ນເອກະສານດ້ວຍຕົນເອງ ແລະ ການແກ້ໄຂວຽກງານໃຫ້ມີຄວາມສະດວກ, ວ່ອງໄວ, ທັນເວລາ ແລະ ໂປ່ງໃສ. ປີ 2006 ສູນບໍລິການຜ່ານປະຕູດຽວເມືອງໄຊເສດຖາ ໄດ້ຮັບການສ້າງຕັ້ງຂຶ້ນເປັນສູນບໍລິການແຫ່ງທຳອິດຂອງນະຄອນຫຼວງວຽງຈັນ, ໂດຍແມ່ນທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ອອກຂໍ້ຕົກລົງເລກທີ 123/ຈນ ລົງວັນທີ 14 ມີນາ 2006 ວ່າດ້ວຍການອະນຸມັດໃຫ້ເມືອງພວກເຮົາເປີດການບໍລິການຜ່ານປະຕູດຽວຢ່າງເປັນທາງການ. ໃນເບື້ອງຕົ້ນມີສີ່ຫ້ອງການເຂົ້າຮ່ວມຄື ຫ້ອງວ່າການປົກຄອງເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ແລະ ຫ້ອງການແຜນການລົງທຶນ. ໃນເມື່ອກ່ອນ ປີ 2010 ໄດ້ຖືເອົາວຽກຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ການທ່ອງທ່ຽວເຂົ້າເພີ່ມ, ລວມເປັນ 19 ໜ້າວຽກ, ໄດ້ນຳໃຊ້ລະບົບແອັບພລິເຄຊັນ ເຊິ່ງໃນແອັບແມ່ນສະດວກທັນສະໄໝ, ສາມາດກວດສອບຂະບວນການໄຫຼວຽນເອກະສານ, ເກັບສະຖິຕິສູນຜູ້ມາໃຊ້ບໍລິການຜ່ານປະຕູດຽວ ແລະ ຜູ້ມາໃຊ້ບໍລິການສາມາດດາວໂຫຼດ, ສະແດງຄຳຄິດເຫັນ, ການເພິ່ງພໍໃຈໃນການບໍລິການໄດ້. ປັດຈຸບັນມີພະນັກງານໃຫ້ບໍລິການຫົກທ່ານ, ຍິງເຈັດທ່ານ. ບາງພາກສ່ວນຈະໝູນກັນມາປະຈຳການທຸກ 7 ເດືອນ ຫຼື 1 ປີ. ວຽກກະສິກຳ ແລະ ສິ່ງແວດລ້ອມມີສອງທ່ານ. ປັດຈຸບັນເມືອງໄຊເສດຖາມີຫ້ອງການທີ່ເຂົ້າມາໃຫ້ບໍລິການຜ່ານປະຕູດຽວມີຫົກຫ້ອງການ, ພາຍຫຼັງທີ່ໄດ້ມີການໂຮມຫ້ອງການພາຍໃນມາຂຶ້ນກັບຫ້ອງວ່າການ, ລວມໜ້າວຽກທັງໝົດ 28 ໜ້າວຽກ ຄື ຫ້ອງການກະສິກຳ ແລະ ສິ່ງແວດລ້ອມມີສາມໜ້າວຽກ, ຫ້ອງການໂຍທາທິການ ແລະ ຂົນສົ່ງມີສີ່ໜ້າວຽກ, ຫ້ອງການອຸດສາຫະກຳ ແລະ ການຄ້າມີສີ່ໜ້າວຽກ, ຫ້ອງການວັດທະນະທຳ ແລະ ການທ່ອງທ່ຽວມີ 11 ໜ້າວຽກ, ຫ້ອງວ່າການມີສອງໜ້າວຽກ ແລະ ວຽກຂອງຫ້ອງການການເງິນມີສີ່ໜ້າວຽກ, ປັດຈຸບັນຍັງບໍ່ໄດ້ຈັດຕັ້ງປະຕິບັດ. ສຳລັບດ້ານການນຳໃຊ້ງົບປະມານທີ່ເກັບໄດ້ທັງໝົດ 100 ສ່ວນຮ້ອຍ ໄດ້ຈັດແບ່ງອອກເປັນສອງຫ່ວງຄື 30 ສ່ວນຮ້ອຍ ມອບເຂົ້າຄັງຫ້ອງວ່າການ ເພື່ອນຳໃຊ້ເຂົ້າໃນວຽກງານການບໍລິຫານ, ຈັດກອງປະຊຸມ, ໄປທັດສະນະ, ຖອດຖອນບົດຮຽນ ແລະ ຈັດຊື້ອຸປະກອນຮັບໃຊ້ໃນສູນປະຕູດຽວ 70 ສ່ວນຮ້ອຍ ມອບໃຫ້ຫ້ອງການທີ່ກ່ຽວຂ້ອງນຳໃຊ້ວຽກງານບໍລິຫານຫ້ອງການ, ຈັດຊື້ແບບຟອມ, ແບບພິມ ແລະ ອຸປະກອນຮັບໃຊ້ຫ້ອງການ. ລາຍຮັບທັງໝົດແມ່ນຖອກເຂົ້າຄັງເງິນຂອງເມືອງແລ້ວ, ຈຶ່ງສ້າງແຜນລາຍຮັບລາຍຈ່າຍຕາມລະບຽບການເງິນ. ເນື່ອງຈາກເມືອງໄຊເສດຖາໄດ້ຮັບການອະນຸມັດເປັນຈຸດທົດລອງແຫ່ງທຳອິດຂອງລາວກໍຄືນະຄອນຫຼວງວຽງຈັນ, ຈຶ່ງເຮັດໃຫ້ເມືອງກາຍເປັນບ່ອນແລກປ່ຽນຖອດຖອນບົດຮຽນຂອງບັນດາເມືອງ ແລະ ແຂວງໃນທົ່ວປະເທດ. ຕໍ່ວຽກງານດັ່ງກ່າວ, ເມືອງຂອງພວກເຮົາກໍໄດ້ເອົາໃຈໃສ່ໃນດ້ານການໂຄສະນາບັນດາເອກະສານທີ່ກ່ຽວກັບການບໍລິການຜ່ານປະຕູດຽວ ແລະ ເອກະສານນິຕິກຳຕ່າງໆຂອງຂັ້ນເທິງ ໃນການຊຸກຍູ້ສົ່ງເສີມດ້ານດີຜົນທີ່ໄດ້ຮັບຈາກການບໍລິການຜ່ານປະຕູດຽວໃນຫຼາຍດ້ານ, ຫຼາຍຮູບແບບ ເປັນຕົ້ນ ໜັງສືພິມ, ວິທະຍຸ, ໂທລະພາບ ແລະ ທາງສື່ສັງຄົມອອນລາຍ. ສະນັ້ນ, ໃນຜ່ານມາເມືອງໄດ້ເຂົ້າຮ່ວມແລກປ່ຽນບົດຮຽນການບໍລິການຜ່ານປະຕູດຽວ ຕາມການແຈ້ງເຊີນຂອງຂະບວນການປົກຄອງ 21 ຄັ້ງ, ແລກປ່ຽນບົດຮຽນນຳບັນດາແຂວງ ແລະ ເມືອງ 13 ຄັ້ງ, ມີຜູ້ເຂົ້າຮ່ວມ 347 ເທື່ອຄົນ ແລະ ປີ 2025 ໄດ້ຕ້ອນຮັບຄະນະນຳເມືອງຊຳເໜືອ ແຂວງຫົວພັນ ທີ່ໄດ້ມາຖອດຖອນແລກປ່ຽນບົດຮຽນວຽກງານປະຕູດຽວຢູ່ເມືອງໄຊເສດຖາ. ໂດຍແລ້ວ, ການບໍລິການຜ່ານປະຕູດຽວໄດ້ຮັບຜົນດີຫຼາຍດ້ານ ເປັນຕົ້ນ ການຈັດຕັ້ງປະຕິບັດແນວທາງຂອງພັກລັດ ໃນການບໍລິຫານລັດໃຫ້ມີປະສິດທິຜົນໃຫ້ດີຂຶ້ນເທື່ອລະກ້າວ, ໂດຍສະເພາະການແກ້ໄຂຂອດບໍລິການທີ່ມີການກົດໜ່ວງ, ຖ່ວງດຶງ, ຊັກຊ້າ, ແກ່ຍາວ, ບັນຫາຮຽກຮ້ອງຜົນປະໂຫຍດ ແລະ ອື່ນໆ, ແກ້ໄຂວຽກງານທີ່ຜ່ານຫຼາຍຂັ້ນ, ຫຼາຍຂອດ, ການນຳຂອງເມືອງມີເວລາເຮັດວຽກອື່ນໆ, ອົງການປົກຄອງນະຄອນຫຼວງວຽງຈັນ, ການນຳເມືອງໄດ້ເອົາໃຈໃສ່ຊຸກຍູ້ຕິດຕາມແຕ່ລະໄລຍະ, ບັນດາຫ້ອງການມີຄວາມຈິງໃຈ ເອົາວຽກເຂົ້າມາບໍລິການຢູ່ສູນປະຕູດຽວ, ສ້າງຄວາມເພິ່ງພໍໃຈໃຫ້ແກ່ພັກລັດ, ປະຊາຊົນກໍຄືຜູ້ມາໃຊ້ບໍລິການ ແລະ ສ້າງລາຍຮັບເຂົ້າງົບປະມານແບບເງິນລວມສູນ. ຄຽງຄູ່ກັບຜົນງານດັ່ງກ່າວ, ຍັງປາສະຈາກບໍ່ໄດ້ດ້ານອ່ອນ ແລະ ບັນຫາຂໍ້ຄົງຄ້າງທີ່ຈະຕ້ອງໄດ້ສຸມໃສ່ແກ້ໄຂຕໍ່ໜ້າຄື ກົນໄກການບໍລິການຜ່ານປະຕູດຽວ, ເວົ້າລວມແມ່ນການປັບປຸງກົນຈັກການບໍລິຫານລັດ ແລະ ການພົວພັນເຖິງຫຼາຍພະແນກການ, ຫຼາຍຫ້ອງການ, ເປັນການແຕະຕ້ອງເຖິງການເຮັດວຽກທີ່ມີຄວາມຊິນເຄີຍແບບເກົ່າ, ເຮັດວຽກບໍ່ຄຳນຶງເຖິງເວລາ ແລະ ແຕະຕ້ອງເຖິງຜົນປະໂຫຍດຂອງການຈັດຕັ້ງ ແລະ ບຸກຄົນຈຳນວນໜຶ່ງ, ການແຕ່ງຕັ້ງຄະນະຮັບຜິດຊອບ, ແຕ່ງຕັ້ງພະນັກງານມາປະຈຳການຢູ່ປະຕູດຽວ, ມີການຜັນປ່ຽນເລື້ອຍໆ, ຄະນະຫ້ອງການ, ພະນັກງານປ່ຽນກັນມາປະຊຸມ, ເຮັດໃຫ້ການປະຕິບັດຕາມການຊີ້ນຳບໍ່ເອກະພາບກັນ, ການຜັນຂະຫຍາຍສູ່ຂະແໜງການອື່ນຍັງບໍ່ທັນໄດ້ດີ, ການຄຸ້ມຄອງສຳເນົາເອກະສານ ແລະ ການຈໍລະຈອນເອກະສານຍັງເຮັດບໍ່ທັນໄດ້ດີ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ທ່ານ ໂດນັລ ທຣຳ ສົ່ງສັນຍານການເຈລະຈາກັບອີຣານຈະເລີ່ມໃໝ່ອີກຄັ້ງໃນໄວໆນີ້. ສຳນັກຂ່າວຣອຍເຕີລາຍງານວ່າ, ທ່ານ ໂດນັລ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ ເປີດເຜີຍໃນວັນທີ 15 ເມສາ 2026 ວ່າ ການເຈລະຈາກັບອີຣານມີທ່າອ່ຽງທີ່ຈະເລີ່ມຕົ້ນໃໝ່ໃນໄວໆນີ້, ເຖິງວ່າສະຖານະການຄວາມເຄັ່ງຕຶງລະຫວ່າງສອງປະເທດຈະຍັງຄົງດຳເນີນຢູ່ກໍຕາມ. ຜູ້ນຳສະຫະລັດອາເມລິກາລະບຸວ່າ ຊ່ອງທາງທາງການທູດຍັງຄົງເປີດຢູ່ ແລະ ມີຄວາມເປັນໄປໄດ້ທີ່ທັງສອງຝ່າຍຈະກັບເຂົ້າສູ່ໂຕະເຈລະຈາອີກຄັ້ງໃນອະນາຄົດອັນໃກ້ນີ້, ໂດຍທ່ານໄດ້ສະແດງຄວາມເຊື່ອໝັ້ນວ່າຄວາມພະຍາຍາມທາງການທູດຍັງຈະສາມາດນຳໄປສູ່ຄວາມຄືບໜ້າໄດ້. ການປະກາດດັ່ງກ່າວມີຂຶ້ນຫຼັງຈາກການເຈລະຈາໃນທ້າຍອາທິດທີ່ຜ່ານມາລົ້ມເຫຼວ ໂດຍບໍ່ມີຂໍ້ຕົກລົງຍຸຕິສົງຄາມ ແລະ ສະຫະລັດໄດ້ມີຄຳສັ່ງປິດລ້ອມທ່າເຮືອອີຣານໃນວັນທີ 14 ເມສາທີ່ຜ່ານມາ, ໂດຍທ່ານ ໂດນັລ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ ໄດ້ເປີດເຜີຍວ່າ ການເຈລະຈາເພື່ອຍຸຕິສົງຄາມອີຣານ ອາດຈະກັບມາເລີ່ມຕົ້ນອີກຄັ້ງຢູ່ປາກິສຖານໃນ 2 ວັນຂ້າງໜ້ານີ້. ສະຫະລັດປະກາດຈະເຮັດທຸກທາງເພື່ອສະກັດເຮືອບັນທຸກນ້ຳມັນຈີນທີ່ມາຈາກອີຣານ. ສຳນັກຂ່າວຣອຍເຕີລາຍງານໃນວັນທີ 15 ເມສາ 2026 ໃຫ້ຮູ້ວ່າ ທ່ານ ສະກອດ ເບັນເຊັດ ລັດຖະມົນຕີວ່າການກະຊວງການຄັງສະຫະລັດ ໄດ້ຖະແຫຼງຕໍ່ສື່ມວນຊົນວ່າ ສະຫະລັດຈະດຳເນີນທຸກວິຖີທາງເພື່ອຂັດຂວາງເຮືອບັນທຸກນ້ຳມັນຂອງຈີນ ທີ່ຂົນສົ່ງນ້ຳມັນຈາກອີຣານຜ່ານຊ່ອງແຄບຮໍມູດ, ໂດຍເນັ້ນຢ້ຳວ່າຈີນຈະບໍ່ສາມາດເຂົ້າເຖິງແຫຼ່ງນ້ຳມັນຂອງອີຣານໄດ້ ແລະ ຕ້ອງຊອກຫາແຫຼ່ງນ້ຳມັນຈາກບ່ອນອື່ນແທນ. ພ້ອມກັນນັ້ນ, ທ່ານຍັງໄດ້ ວິພາກວິຈານຈີນວ່າ ກຳລັງວາງຕົວເປັນພັນທະມິດໂລກທີ່ບໍ່ໜ້າເຊື່ອຖື ໂດຍໄດ້ກັກຕຸນນ້ຳມັນ ແລະ ຈຳກັດການສົ່ງອອກສິນຄ້າບາງປະເພດ. ທ່ານລັດຖະມົນຕີການຄັງລະບຸຕື່ມວ່າ ໄດ້ມີການປຶກສາຫາລືກັບເຈົ້າໜ້າທີ່ຈີນທີ່ກ່ຽວຂ້ອງກັບປະເດັນນີ້ແລ້ວ, ແຕ່ໄດ້ປະຕິເສດທີ່ຈະຕອບຄຳຖາມທີ່ວ່າຂໍ້ຂັດແຍ່ງດັ່ງກ່າວຈະສົ່ງຜົນກະທົບຈົນເຮັດໃຫ້ແຜນການດຳເນີນການຢ້ຽມຢາມປັກກິ່ງຂອງທ່ານປະທານາທິບໍດີ ໃນໄລຍະກາງເດືອນກຸມພານີ້ຕ້ອງຖືກຍົກເລີກຫຼືບໍ່. ທາງດ້ານຝ່າຍຈີນກໍໄດ້ອອກມາຕອບໂຕ້ທັນທີ ໂດຍທ່ານ ຫຼິວ ເຜິງອີ້ ໂຄສົກສະຖານເອກອັກຄະລັດຖະທູດຈີນ ປະຈຳນະຄອນຫຼວງວໍຊິງຕັນ ດີຊີ ກ່າວວ່າ ພາວະຂາດແຄນເຊື້ອໄຟທົ່ວໂລກໃນປັດຈຸບັນ ແມ່ນມີສາເຫດຈາກສະຖານະການທີ່ເຄັ່ງຕຶງໃນຕາເວັນອອກກາງ. ດັ່ງນັ້ນ, ພາລະກິດທີ່ຮີບດ່ວນທີ່ສຸດໃນເວລານີ້ ແມ່ນການຍຸຕິການປະຕິບັດການທາງທະຫານ. ຂ່າວພະຍາກອນອາກາດປະຈຳວັນທີ 17 ເມສາ 2026. ມວນອາກາດຮ້ອນອ້າວຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມພາກເໜືອ ແລະ ລົມຕາເວັນອອກສຽງໃຕ້ພັດປົກຄຸມພາກກາງ ແລະ ພາກໃຕ້ຕື່ມອີກ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຫາຮ້ອນອ້າວຢູ່ທົ່ວໄປ. ອາກາດຈະຮ້ອນອ້າວຫຼາຍໃນຕອນບ່າຍຢູ່ບາງທ້ອງຖິ່ນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ພ້ອມມີລົມພັດແຮງຢູ່ໃນແຕ່ລະພາກ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອ້າວຫຼາຍ, ຊຶ່ງຈະເຮັດໃຫ້ເກີດມີອັກຄີໄພ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ ເຊັ່ນ ເປັນໂລກລົມແດດ, ໃຫ້ຫຼີກລ່ຽງການເຮັດກິດຈະກຳກາງແຈ້ງເປັນເວລາດົນ. ພ້ອມດຽວກັນນີ້ ກໍຂໍໃຫ້ເຝົ້າລະວັງສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງ ທີ່ຈະເຮັດໃຫ້ມີຕົ້ນໄມ້ໃຫຍ່, ປ້າຍໂຄສະນາ, ເສົາໄຟຟ້າຫັກລົ້ມ ແລະ ໃຫ້ຫຼີກລ່ຽງການໄປຢູ່ກ້ອງຕົ້ນໄມ້ໃຫຍ່ ແລະ ເດີ່ນກາງແຈ້ງທີ່ກວ້າງ ເພື່ອບໍ່ໃຫ້ຖືກຟ້າຜ່າ ໃນໄລຍະວັນທີ 17 ຫາວັນທີ 20 ເມສາ 2026 ນີ້. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງເປັນປະຈຳ. ສະພາບອາກາດ ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມຕ່ຳສຸດ 17 ແລະ ສູງສຸດ 33 ອົງສາ, ມີຝົນຕົກເປັນບາງບ່ອນ ແລະ ມີຝົນຕົກເປັນບາງບ່ອນ. ແຂວງຫົວພັນ, ອຸນຫະພູມຕ່ຳສຸດ 15 ຫາ 32 ອົງສາ ແລະ ຈະມີຝົນຕົກເປັນບາງບ່ອນ. ແຂວງຊຽງຂວາງ, ອຸນຫະພູມຕ່ຳສຸດ 17 ອົງສາ ແລະ ສູງສຸດ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ສຳລັບແຂວງອຸດົມໄຊ, ອຸນຫະພູມຕ່ຳສຸດ 17 ອົງສາ ແລະ ສູງສຸດ 39 ອົງສາ, ມີໝອກແຫ້ງປົກຫຸ້ມ. ແຂວງບໍ່ແກ້ວ, ເມືອງຫ້ວຍຊາຍ, ອຸນຫະພູມຕ່ຳສຸດ 17 ອົງສາ ແລະ ສູງສຸດ 37 ອົງສາ, ມີໝອກແຫ້ງປົກຫຸ້ມ. ນະຄອນຫຼວງວຽງຈັນ, ເມືອງຈັນທະບູລີ, ອຸນຫະພູມຕ່ຳສຸດ 24 ອົງສາ ແລະ ສູງສຸດ 39 ອົງສາ, ມີໝອກແຫ້ງປົກຫຸ້ມ. ເມືອງຫາດຊາຍຟອງ, ອຸນຫະພູມຕ່ຳສຸດ 24 ອົງສາ ແລະ ສູງສຸດ 39 ອົງສາ, ມີໝອກແຫ້ງປົກຫຸ້ມ. ເມືອງປາກງື່ມ, ອຸນຫະພູມຕ່ຳສຸດ 23 ອົງສາ ແລະ ສູງສຸດ 38 ອົງສາ, ມີໝອກແຫ້ງປົກຫຸ້ມ. ເມືອງສັງທອງ, ອຸນຫະພູມຕ່ຳສຸດ 23 ອົງສາ ແລະ ສູງສຸດ 38 ອົງສາ ແລະ ເມືອງໄຊທານີ, ອຸນຫະພູມຕ່ຳສຸດ 24 ອົງສາ ແລະ ສູງສຸດ 39 ອົງສາ, ມີໝອກແຫ້ງປົກຫຸ້ມ. ແຂວງໄຊສົມບູນ, ອຸນຫະພູມຕ່ຳສຸດ 22 ອົງສາ ແລະ ສູງສຸດ 33 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ສຳລັບແຂວງວຽງຈັນ, ອຸນຫະພູມຕ່ຳສຸດ 23 ອົງສາ ຫາ 39 ອົງສາ. ສຳລັບແຂວງວຽງຈັນ, ອຸນຫະພູມໃນລະຫວ່າງ 23 ອົງສາ ຫາ 29 ອົງສາ, ມີໝອກແຫ້ງປົກຫຸ້ມ. ແຂວງສະຫວັນນະເຂດ, ອຸນຫະພູມຕ່ຳສຸດ 28 ອົງສາ ແລະ ສູງສຸດ 39 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ແຂວງຈຳປາສັກ, ອຸນຫະພູມຕ່ຳສຸດ 18 ອົງສາ ແລະ ສູງສຸດ 38 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ. ແຂວງອັດຕະປື ອຸນຫະພູມຕ່ຳສຸດ 32 ອົງສາ ແລະ ສູງສຸດ 38 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.